ນັ້ນ ມື້ວານນີ້ 31 ພຶດສະພາ 2026 ທີມຂ່າວໂທລະພາບແຫ່ງຊາດລາວກໍໄດ້ລົງພື້ນທີ່ເພື່ອນຳສະເໜີເຖິງການປະຕິບັດໜ້າທີ່ວຽກງານຂອງກູ້ໄພທັງພາຍໃນ ແລະ ຕ່າງປະເທດ ທີ່ພັກ ແລະ ລັດຖະບານລາວໄດ້ຂໍຄວາມຊ່ວຍເຫຼືອເພື່ອມາປະຕິບັດໜ້າທີ່ດຳເນີນການຄົ້ນຫາຜູ້ປະສົບໄພຕິດຢູ່ໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ມາຮອດປັດຈຸບັນ, ໜ່ວຍງານກູ້ໄພທັງພາຍໃນ ແລະ ຕ່າງປະເທດ ໄດ້ສືບຕໍ່ດຳເນີນການຄົ້ນຫາຜູ້ປະສົບໄພທີ່ຍັງຕິດຄ້າງຢູ່ໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ເພື່ອຊ່ວຍເຫຼືອ ແລະ ກອບກູ້ເອົາຊີວິດຂອງເຂົາເຈົ້າໃຫ້ໄດ້ຢ່າງປອດໄພ. ທ່ານ ພູທອນ ຄຳພີລະວົງ ໃຈລາວ 1666 ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ, ມູນນິທິສາຍໃຈ 1666 ເປັນຜູ້ປະສານງານຫຼັກຂອງລັດຖະບານລາວ. ໜ່ວຍງານກູ້ໄພທັງພາຍໃນ ແລະ ຕ່າງປະເທດກໍໄດ້ພ້ອມກັນມີຈຸດປະສົງອັນດຽວ ກໍຄືການຊ່ວຍເຫຼືອ ແລະ ຄົ້ນຫາຜູ້ຕິດໃນຖ້ຳໃຫ້ປອດໄພ. ເບື້ອງຕົ້ນການຊ່ວຍເຫຼືອຈະພົບກັບຄວາມຫຍຸ້ງຍາກກໍຕາມ. ລະບົບອິນເຕີເນັດ, ລະບົບການໂທເຊື່ອມສານກັນໄດ້ ເຮັດໃຫ້ວຽກມັນໄວຂຶ້ນ. ເມື່ອວຽກໄວຂຶ້ນແລ້ວ ແລ້ວທາງກູ້ໄພຂອງພວກເຮົາຖືວ່າກໍໄດ້ປະຈຳການຢູ່ນີ້ ແລ້ວກໍປະເມີນສະຖານະການ ແລ້ວພວກເຮົາກໍໄດ້ສົ່ງທີມງານກູ້ໄພໄທ ແລະ ລາວ ກໍເຂົ້າໄປປະເມີນສະຖານະການພາຍໃນຖ້ຳ. ເມື່ອລະອຽດແລ້ວ ພວກເຮົາຮູ້ຈຸດໝາຍ ຮູ້ຈຸດໝາຍ ພວກເຮົາຮູ້ເລີຍວ່າ ບຸກຄົນດັ່ງກ່າວ ພວກເຮົາເອົາໄດ້ຂໍ້ມູນຈາກພໍ່ແມ່ປະຊາຊົນ ແລະ ຄົນທີ່ເຄີຍເຂົ້າໄປ ພວກເຮົາປະເມີນໄດ້ວ່າ ເຂົາເຈົ້າອາດຈະຕິດຄ້າງຢູ່ເນີນ 30 ເຊິ່ງເນີນ 30 ນັ້ນ ເຮົາຄິດວ່າມັນຈະເປັນບ່ອນຢູ່ຂອງເຂົາເຈົ້າ ແລະ ພວກເຮົາກໍປະສົບຜົນສຳເລັດ. ສະນັ້ນ ເມື່ອເຮົາປະເມີນຖືກຕ້ອງ ເຮົາຄິດວ່າທັງເຈັດຈະຢູ່ຫັ້ນເນາະ, ແຕ່ວ່າເມື່ອເຮົາຜ່ານອຸປະສັກບ່ອນຊ່ອງແຄບທີ່ເຂົ້າໄປຫາເນີນ 30 ນັ້ນ ເຮົາໄປເຈີແຕ່ຫ້າຄົນ ຫ້າຄົນ. ເຊິ່ງເມື່ອເຈີແລ້ວ ພວກເຮົາກໍໄດ້ມາປະເມີນກັນ ແລ້ວກໍໄດ້ວາງແຜນກັນຕ່າງໆ ແລ້ວກໍໄດ້ນຳເຂົາເຈົ້າອອກມາ ຄືດັ່ງທີ່ທ່ານເຫັນເນາະ. ອັນນີ້ຖືວ່າຄວາມໂຊກດີເນາະ ໃນການຈັດຕັ້ງປະຕິບັດ. ພາລະກິດນີ້ບໍ່ສະເພາະແຕ່ວ່າເປັນໜ່ວຍງານຂອງກູ້ໄພລາວທີ່ເຮັດວຽກຮ່ວມກັບໜ່ວຍງານຂອງຕ່າງປະເທດຕ່າງໆອອກມາ ເຊິ່ງຖືວ່ານີ້ເປັນການປະສານສົມທົບກັນຈັ່ງໃດ ຈຶ່ງວ່າມີຜົນສຳເລັດທີ່ເຫັນໄດ້ວ່າເຮົາສາມາດຊ່ວຍເຫຼືອຫ້າຄົນອອກມາໄດ້ຢ່າງປອດໄພ? ຖືວ່າພວກເຮົານີ້ເນາະ ໃນດ້ານຂອງ ໄດ້ຮັບການຊີ້ນຳຈາກທາງຄະນະພັກຄະນະບັນຊາຂອງຂັ້ນແຂວງ ຂັ້ນເມືອງ ຂັ້ນບ້ານ ແລະ ກໍຂັ້ນຕາແສງ ກໍມີການສົມທົບກັນຫຼາຍພາກສ່ວນເນາະ. ເຊິ່ງອັນດັບແລກໆນີ້ ພວກເຮົາເລີຍວ່າ ສິ່ງທີ່ພວກເຮົາກອບກູ້ມາໄດ້ນີ້ ໜຶ່ງ ພວກເຮົາໄດ້ປະເມີນທາງວິຊາການ ແລ້ວພວກເຮົາໃຫ້ມາຈັດຕັ້ງປະຕິບັດວ່າອັນໃດເໝາະສົມແທ້ໆເນາະ. ແລ້ວພວກເຮົາກໍໄດ້ວາງມາດຕະການອອກມາເນາະ ວ່າຕອນແລກວ່າດຳເຂົ້າໄປ ເຮົາຈະນຳພາອອກມາໄດ້. ເມື່ອຈະເອົາເຂົາເຈົ້າອອກມານີ້ ມັນຕ້ອງໄດ້ໃຊ້ເຕັກນິກວິທະຍາສາດການແພດທາງໃຕ້ນ້ຳແທ້ໆ ຕ້ອງໄດ້ວາງຢາສະຫຼົບ ຕ້ອງໄດ້ອີ່ຫຍັງຫຼາຍໆຢ່າງ. ພວກເຮົາກໍເລີຍວ່າໄດ້ມີທີມງານອາສາສະໝັກຢູ່ ສປປ ລາວເຮົານີ້ ໄດ້ມາປະເມີນແລ້ວດູດນ້ຳອອກ. ເມື່ອດູດນ້ຳອອກແລ້ວ ເຮົາສາມາດເຂົ້າໄປເຮັດວຽກໃນຫັ້ນໄດ້ດີເນາະ ກໍເລີຍວ່າໄດ້ຮັບຜົນສຳເລັດເອົາຫ້າຄົນນັ້ນອອກມາກ່ອນ. ດ້ານຜູ້ຊ່ຽວຊານການດຳນ້ຳໃນຖ້ຳນານາຊາດຈາກປະເທດໄທ ທັງເປັນໜຶ່ງໃນໜ່ວຍງານຄົ້ນຫາຜູ້ປະສົບໄພ ບອກວ່າການປະຕິບັດການຄົ້ນຫາຜູ້ປະສົບໄພຄັ້ງນີ້ ດຳເນີນໄປດ້ວຍຄວາມຫຍຸ້ງຍາກຫຼາຍສົມຄວນ. ອັນນີ້ມີທາງດຽວ ແຕ່ເລັກມາກ ຄວາມລຳບາກໃນການເຂົ້າອອກໃຊ້ເວລານານ ແລ້ວກໍ ເນື່ອງຈາກຖ້ຳມີຂະໜາດນ້ອຍ ແລະ ຍາວ, ບາງບ່ອນໄດ້ຄານເຂົ້າໄປ, ປາກຖ້ຳມີນ້ຳຖ້ວມຂັງ ແລະ ໄດ້ນຳເອົາຈັກສູບນ້ຳມາຕິດຕັ້ງ ແລ້ວສູບນ້ຳອອກຕະຫຼອດເວລາ, ພ້ອມທັງໄດ້ນຳເອົາບັ້ງອອກຊີເຂົ້າຊ່ວຍເພື່ອຫາຍໃຈ, ໂດຍໄດ້ຮັບການຮ່ວມມືຈາກຫຼາຍພາກສ່ວນຂອງລາວ, ລວມເຖິງຜູ້ຊ່ຽວຊານຈາກຕ່າງປະເທດ, ເຮັດໃຫ້ສາມາດນຳເອົາຫ້າຄົນອອກຈາກຖ້ຳໄດ້ດ້ວຍຄວາມປອດໄພ. ພວກເຮົາມີຄວາມຊຳນານດ້ານການດຳນ້ຳໃນຖ້ຳ ແລະ ມີຄວາມຕ້ອງການຢາກຊ່ວຍເຫຼືອ. ເລື່ອງການຊ່ວຍເຫຼືອ ບໍ່ສະເພາະແຕ່ຄົນໄທ, ຄົນລາວ, ແຕ່ກາຍເປັນລະດັບນານາຊາດ. ດັ່ງນັ້ນ, ການຊ່ວຍເຫຼືອຈຶ່ງເປັນເລື່ອງສຳຄັນ. ປັດຈຸບັນສະພາບດິນອາກາດບໍ່ເອື້ອອຳນວຍ ເພາະໄດ້ມີຝົນຕົກມາໃນວັນທີ 30 ພຶດສະພາ 2026 ຈຶ່ງເຮັດໃຫ້ການປະຕິບັດໜ້າທີ່ວຽກງານຂອງໜ່ວຍງານຕ່າງໆ ພົບກັບຄວາມຫຍຸ້ງຍາກເພີ່ມຂຶ້ນ. ສຳລັບການຊ່ວຍເຫຼືອຄັ້ງນີ້ ຝ່າຍໄທປະກອບມີສະມາຄົມສາຍທານ, ສະມາຄົມເມດຕາທຳກາລະສິນ, ທີມອິນດັສເທັກ ຄອມພານີ ເວນທຽນ ແລະ ມູນນິທິອອກຊີໄຟ ແລະ ຝ່າຍລາວປະກອບມີສະມາຄົມອາສາເພື່ອປະຊາຊົນ, ມູນນິທິສາຍໃຈລາວ 1666 ແລະ ສະມາຄົມໃຈເຖິງໃຈຮັບໃຊ້ສັງຄົມ.